ມາດັດແປງເປັນແບບນີ້ເນາະ ແປງເປັນແບບນີ້ ອັດໄວ້ນີ້ ຄວາມແຕກຕ່າງຂອງມັນເນາະ. ຈາກທີ່ເປີດແບບນີ້ ມັນອອກຫຼາຍເນາະ ເຮົາກະມາອັດແຖວໜຶ່ງໄວ້ ແລ້ວກະ ເອົາ ກະສະບາຍດີທຸກຄົນເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ທາງຝັ່ງລາວ ແລະ ຝັ່ງໄທເນາະ. ດຽວມື້ນີ້ຊິພາມາເບິ່ງເຄື່ອງຫຍອດເຂົ້າເນາະ ວິທີປ່ຽນແກນຫຍອດມັນເນາະ ເພາະວ່າຄັນບໍ່ປ່ຽນໂຕນັ້ນ ຄັນບໍ່ປັບແຕ່ງໂຕນັ້ນ ມັນກະຫຍອດບໍ່ໄດ້ເນາະ. ດຽວເຮົາຊິເຮັດຄລິບອອກມາໃຫ້ເບິ່ງເນາະ ວ່າດັດແປງຈັ່ງໃດເນາະ. ດຽວໄປລຸ້ນເບິ່ງນຳກັນເລີຍເນາະທຸກຄົນເນາະ. ນີ້ເນາະ ກ່ອນອື່ນໝົດມາເບິ່ງເຄື່ອງກ່ອນເນາະ. ມັນຊິເປັນເຄື່ອງຂອງອັນນັ້ນເນາະທຸກຄົນເນາະ ເປັນຂອງເກົາຫຼີເນາະ ເປັນແບຣນຂອງເກົາຫຼີເພິ່ນນີ້ ແຕ່ວ່າຄົນໄທເພິ່ນໜ້າຈະເອົາມາຈຳໜ່າຍເນາະ ເພິ່ນມາຕິດໂລໂກ້ເຄື່ອງ ຍີ່ຫໍ້ເຄື່ອງເນາະ ເຄື່ອງຫຍອດ ເຄື່ອງຫຍອດເມລັດພັນເນາະ ລຸ້ນ 8 ປາກເນາະທຸກຄົນເນາະ. ປ່ຽນປາກໄດ້ເນາະ 6 ຫາ 8 ປາກເນາະ ຂະຫຍະ ຫຍັບປາກມັນນີ້ເນາະ ປາກເປັດມັນ ຍີ່ຫໍ້ມັນຈະເປັນແບບນີ້ເນາະ ແຕ່ວ່າຊື່ມັນກໍບໍ່ຮູ້ຄືກັນເນາະ ມັນເປັນພາສາອັງກິດເນາະ ເປັນພາສາເກົາຫຼີເນາະ ກໍບໍ່ເຂົ້າໃຈຄືກັນ. ສະພາບມັນກໍຊິປະມານນີ້ເນາະ ອັນນີ້ເປັນໃສ່ເຂົ້າລຽບຮ້ອຍເນາະ ເພາະວ່າຂ້ອຍຫຍອດຢູ່. ດຽວເບິ່ງພື້ນທີ່ຂ້ອຍຫຍອດເນາະ ຫຍອດຢູ່ສອງມື້ເນາະ ສອງມື້ ເບິ່ງນະ ແຕ່ນີ້ເນາະ ລົງໄປປຸ້ນ ຕິດປ່າວິກພຸ້ນນະ. ເຄື່ອງດຽວເນາະ ຫຍອດສອງມື້ໄດ້ເຮັກຕາປາຍເລີຍເນາະ ຍັງອີກຈັກ 2-3 ໄຮ່ນີ້ກໍໄດ້ປະມານຊິເຂົ້າ 2 ເຮັກຕາແລ້ວເນາະ ດ້ວຍເຄື່ອງໂຕນີ້ແຫຼະ ເຄື່ອງໂຕນີ້ແຫຼະ ມັນອອກກໍຖືວ່າສົມຄວນເນາະ ມັນອອກບໍ່ຫຼາຍປານໃດດອກ. ໂຕນີ້ເຮົາຄ່ອຍປັບໃຫ້ມັນອອກຢູ່ທີ່ 7 ເມັດເນາະ 7 ເມັດຫາ 12 13 ເມັດເນາະ ເພາະວ່າເປັນປີທົດລອງຂອງຂ້ອຍເນາະ ຂ້ອຍກໍຫາເລີ່ມມາໃຊ້ເນາະ ຂ້ອຍຍັງບໍ່ໃຫ້ມັນອອກໜ້ອຍເກີນໄປເນາະ ເພາະວ່າຢ້ານມັນມີ ມັນລີບ ມັນຫຍັງແດ່ນະ ເຂົ້າເຮົາກໍໄດ້. ດຽວມາເບິ່ງວິທີບ່ອນເຮົາດັດແປງໃຫ້ເມັດມັນອອກເນາະ. ລົມລົງເດີ. ນີ້ເນາະ ບ່ອນດັດແປງມັນກະ ມັນຊິເປັນຝາອັດເຂົ້າເນາະ ມັນຈະເປີດໂຕນີ້ອອກມາເນາະ ສາທິດວ່າເປີດ ສົມມຸດວ່າເປີດໂຕນີ້ອອກມາເນາະ ມັນຈະມີລູກກິ້ງນີ້ ລູກກິ້ງ ລູກກິ້ງແບບນີ້ເນາະ ໂຕເພິ່ນແຖມມາໃຫ້ນະ ແບບນີ້ ຢູ່ໃນນີ້ແຫຼະ ກັບ ດຽວ ມັນຊິມີຕົວເລື່ອນໂຕນີ້ເນາະ ຕົວເລື່ອນເມັດເຂົ້າ ມັນຈະແລ່ນໄປຕາມຮ່ອງອັນນີ້ເນາະ. ຖ້າວ່າເຮົາເປີດໃຫ້ມັນລົງໝົດສອງປາກນີ້ ມັນຈະອອກຢູ່ປະມານ 20 ປາຍຫາ 30 40 ເມັດເນາະ ຕໍ່ປາກໜຶ່ງ ຫຼາຍເກີນໄປເນາະ ມັນຈະບໍ່ໄດ້ເນາະ ມັນຈະເປັນພຸ່ມຫຼາຍເກີນໄປ. ເພາະສະນັ້ນເຮົາຈະມາດັດແປງເປັນແບບນີ້ເນາະ ແປງເປັນແບບນີ້ ອັດໄວ້ນີ້ ຄວາມແຕກຕ່າງຂອງມັນເນາະ ຈາກທີ່ເປີດແບບນີ້ ມັນອອກຫຼາຍເນາະ ເຮົາກະມາອັດແຖວໜຶ່ງໄວ້ ແລ້ວກະມາຜ່າໂຕນີ້ລົງເນາະ ມັນມີພອດເກົ່າມັນຢູ່ນີ້ ພອດເກົ່າແບບນີ້ ເຮົາຄ່ອຍມາຈີ້ມໃຫ້ມັນເປັນຮ່ອງຄືເກົ່າເນາະ ໃຫ້ຕົວເລື່ອນໂຕນີ້ລົງໄປໄດ້ເນາະ ເຂົ້າມັນກໍຈະຕົກລົງໄປຕາມນີ້ແຫຼະເນາະ ຮ່ອງນ້ອຍມັນກໍຕົກລົງໜ້ອຍ ເມັດໜ້ອຍເນາະ ມັນຈະບໍ່ຕົກຫຼາຍເມັດ ຮ່ອງນ້ອຍແບບນີ້ ຖ້າແບບນີ້ມັນຕົກຫຼາຍເນາະ ມັນມີຂຸມມີຫຍັງຢູ່ ເພາະວ່າເພິ່ນໄວ້ໃຊ້ຫຍອດເມັດໝາກຖົ່ວເມັດຫຍັງເນາະ ເຮົາກໍເລີຍມາດັດແປງໃຫ້ມັນເປັນແນວນີ້ ກໍຖືວ່າອອກດີເນາະ ອອກດີອອກງາມ ສຳຄັນສຸດກໍມີທໍ່ນີ້ແຫຼະທຸກຄົນ ໂຕຫຼັກໆມັນເນາະ ມີທໍ່ນີ້ ວິທີປະກອບກະບໍ່ໄດ້ຖອດອອກມາໃຫ້ເບິ່ງເດີທຸກຄົນເດີ ເພາະວ່າມັນມີເຂົ້າຢູ່ເນາະ ຖ້າວ່າເຮົາຖອດອອກມາແຫຼະ ມັນຈະເຫ່ຍອອກພີ້ເນາະ ເຮົາກໍໄດ້ເສຍເວລາເອົາອອກໃໝ່ເນາະ ອັນນີ້ກໍເລີຍວ່າບໍ່ໄດ້ເອົາອອກ ສາທິດແຕ່ວ່າເອົາໂຕນີ້ອອກກ່ອນເນາະ ເອົາຝາອັດອອກກ່ອນ ແລ້ວກໍດຶງໂຕນີ້ອອກມາແຕ່ນີ້ ແລ້ວເຮົາກໍມີແຂ້ວແບບນີ້ເນາະ ແລ້ວກໍສົບລົງໄປຄືເກົ່າ ມັນມີຫຼາກຫຼາຍເບີເນາະ ເຮົາຢາກໃສ່ໂຕໃດກໍໄດ້ເນາະ ກໍຫຼັກໆກໍມີແຕ່ສ່ຳນັ້ນເນາະ ມີແຕ່ແຕ່ງໂຕນີ້ ໂຕນີ້ບໍ່ມີຫຍັງຫຼາຍເນາະ ຟອງນ້ຳກັບເກົາກະສ້າງເນາະ ເກົາຮ້ອນ ມາຢອດອັດຮູມັນໄວ້ເລີຍເນາະ ຮ່ອງໜຶ່ງຕັນໄວ້ເລີຍ. ໃນໂຕນີ້ກໍແກະອອກມາເນາະ ຢອດຄົນລະເບື້ອງເນາະ ຄົນລະຝັ່ງ. ຢອດແລ້ວເຮົາກໍເອົາມີດມາດັດແປງເນາະ ດັດແປງ ເພາະວ່າໃຫ້ໂຕນີ້ລົງໄດ້ເນາະ ເພາະວ່າເມັດເຂົ້າຈະຕົກລົງນີ້ ກໍເລີຍວ່າຕ້ອງດັດແປງໃຫ້ໂຕນີ້ເຂົ້າໄປເລື່ອນເຂົ້າໄດ້ເນາະ. ບໍ່ຍາກທຸກຄົນ ບໍ່ຍາກ ໃຊ້ງ່າຍເນາະ. ຖ້າວ່າເຮົາດຳນີ້ ໂອ້ຍ 10 ກວ່າມື້ເນາະ ນາ 2 ເຮັກຕາທົ່ງ. ອັນນີ້ເຮົາຢອດ 2 ມື້ເກືອບແລ້ວເນາະ ມື້ອື່ນໜ້າຈະແລ້ວ. ມີແຕ່ ຫຼັກໆກໍມີແຕ່ຊ່ຳນັ້ນເນາະທຸກຄົນເນາະ. ຢາກສາທິດໃຫ້ທຸກຄົນເບິ່ງເນາະ ວ່າມັນໃຊ້ກໍຖືວ່າໂອເຄເນາະ. ເຫັນເພິ່ນໃຊ້ທາງຝັ່ງໄທເພິ່ນເນາະ ເພິ່ນຣີວິວກໍເຫັນວ່າມັນອອກດີ ມັນເກີດດີເນາະ ເຮົາກໍເລີຍຊື້ມາລອງເບິ່ງເນາະ. ຈາກທີ່ການລອງໃຊ້ເບິ່ງກໍໂອເຄເນາະ ວ່າມັນອອກດີ ມັນອອກສະເໝີເນາະ ເມັດມັນເນາະ. ແຕ່ວ່າຕົ້ນເຂົ້ານີ້ຍັງບໍ່ທັນໄດ້ຮູ້ເທື່ອເນາະ ວ່າມັນຈະອອກແບບໃດ. ເຮົາກໍຕິດຕາມໄປນຳກັນທຸກຄົນ ເພາະວ່າຂ້ອຍກໍຫາກໍເລີ່ມເຮັດປີນີ້ເນາະ ຫາກໍເລີ່ມສັ່ງມາລອງເບິ່ງ. ຫຼັງຈາກເຮົາປ່ຽນແລ້ວ ເຮົາກໍອັດຄືນໄປຄືເກົ່າເນາະ. ຈະມີລັອກມັນຢູ່ເນາະ. ອັດຊ່ຳນີ້ເຮົາກໍສາມາດເອົາໄປໃຊ້ໄດ້ແລ້ວ ໃຊ້ງານໄດ້ແລ້ວເນາະ. ຈຸດຫຼັກໆກໍມີແຄ່ນີ້ແຫຼະທຸກຄົນ ບໍ່ມີຫຍັງຫຼາຍເນາະ. ໂອເຄເນາະທຸກຄົນເນາະ ເຮົາຣີວິວໃຫ້ເບິ່ງກໍຊິມີປະມານນັ້ນເນາະ. ບາດນີ້ເຮົາຊິມາຢອດໃຫ້ເບິ່ງເນາະ ວ່າມັນຊິງ່າຍດາຍແບບໃດເນາະ. ມາເບິ່ງວິທີຢອດກັນເລີຍທຸກຄົນເນາະ.